ສະບາຍດີພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວຂອງເຮົາໃນມື້ນີ້. ເຊິ່ງພະຄຳທີ່ວ່າພວກເຮົາຈະຮຽນນຳກັນໃນມື້ນີ້ແມ່ນຢູ່ 1 ໂກລິນໂທ ບົດທີ 4 ເນາະ, ຕັ້ງແຕ່ຂໍ້ທີ 1 ຮອດຂໍ້ທີ 21 ເລີຍ. ແຕ່ຂ້າພະເຈົ້າຈະບໍ່ໄດ້ອ່ານທັງໝົດເນາະ, ໃຫ້ພວກເຮົາອະທິຖານນຳກັນກ່ອນ. ພະບິດາເຈົ້າ, ພະອົງຂອບຄຸນສຳລັບວັນນີ້ ພະເຈົ້າ ໂປດຊົງອວຍພອນພວກເຮົາໃນວັນນີ້ ແລະ ຂໍໃຫ້ເວລາທີ່ພວກເຮົາຈະໄດ້ຟັງຖ້ອຍຄຳຂອງພະເຈົ້ານັ້ນ ເປັນຖ້ອຍຄຳທີ່ເປັນແສງສະຫວ່າງເຍືອງທາງພວກເຮົາໃນການຈະດຳເນີນຊີວິດໃນວັນນີ້ດ້ວຍ ພະບິດາເຈົ້າ. ຂໍໃຫ້ພວກເຮົາຢ່າເປັນພຽງແຕ່ຜູ້ທີ່ວ່າຟັງພະຄຳ, ອ່ານພະຄຳພຽງເທົ່ານັ້ນ, ແຕ່ໃຫ້ເຮົາໄດ້ປະຕິບັດຕາມພະຄຳຂອງພະເຈົ້າ ແລະ ຂໍໃຫ້ພະຄຳຂອງພະເຈົ້າມີຊີວິດຢູ່ໃນຊີວິດຂອງພວກເຮົາທຸກຄົນດ້ວຍ. ອະທິຖານໃນພະນາມຂອງພະເຢຊູຄຣິດເຈົ້າ. ອາແມນ. ເຊິ່ງຫົວຂໍ້ທີ່ພວກເຮົາຈະໄດ້ຮຽນນຳກັນເນາະໃນມື້ນີ້ແມ່ນມີຊື່ວ່າ ຜູ້ຮັບໃຊ້ຂອງພະຄຣິດ. ຂ້າພະເຈົ້າຈະຂໍອະນຸຍາດອ່ານຢູ່ທີ່ 1 ໂກລິນໂທ ບົດທີ 4 ຂໍ້ທີ 6 ຫາຂໍ້ທີ 7 ໄດ້ກ່າວໄວ້ວ່າ, ພີ່ນ້ອງທັງຫຼາຍເອີຍ, ທີ່ເຮົາໄດ້ນຳເອົາເລື່ອງອາໂປໂລ ແລະ ເຮົາເອງມາກ່າວເປັນຕົວຢ່າງ, ກໍເພື່ອຜົນປະໂຫຍດຂອງພວກເຈົ້າທີ່ຈະຮຽນຮູ້ເອົາແບບຢ່າງຂອງພວກເຮົາ, ຄືຢ່າອອກນອກຂອບເຂດພະຄຳພີ, ຢ່າໃຫ້ຜູ້ໃດຜູ້ໜຶ່ງໃນພວກເຈົ້າມີໃຈຈອງຫອງ, ໂດຍຍົກຜູ້ໜຶ່ງຂຶ້ນ ແລະ ຂົ່ມຜູ້ໜຶ່ງລົງ. ຜູ້ໃດເຮັດໃຫ້ເຈົ້າຕ່າງຈາກຄົນອື່ນໆ ຫຼື ມີສິ່ງໃດທີ່ເຈົ້າບໍ່ໄດ້ຮັບ? ຖ້າເຈົ້າໄດ້ຮັບແລ້ວ, ເປັນຫຍັງເຈົ້າຈຶ່ງອວດເໝືອນກັບວ່າເຈົ້າບໍ່ໄດ້ຮັບຫຍັງເລີຍ? ນີ້ຄືພະຄຳຂອງພະເຈົ້າເນາະພີ່ນ້ອງ, ເຊິ່ງມື້ວານນີ້ພີ່ນ້ອງກໍໄດ້ຟັງໄປກ່ອນໜ້ານີ້ແລ້ວຢູ່ໃນບົດທີ 3 ເນາະ, ເຊິ່ງຢູ່ໃນບົດທີ 3 ກັບບົດທີ 4 ນີ້ຈະມີຄວາມກ່ຽວເນື່ອງກັນໜ້ອຍໜຶ່ງ, ເພາະກ່ອນການທີ່ອາຈານໂປໂລເນາະ ຢູ່ໃນຂໍ້ທີ 1 ເພິ່ນເປີດດ້ວຍການທີ່ໃຊ້ຄຳວ່າ ໃຫ້ທຸກຄົນຖືວ່າເນາະ ຫຼື ຢູ່ໃນພາສາອັງກິດໃຊ້ຄຳວ່າ this ເນາະ, this ນີ້ເພິ່ນ refer ຫາສິ່ງທີ່ວ່າເກີດຂຶ້ນມາກ່ອນ, ເຊິ່ງຂ້າພະເຈົ້າຂໍກັບໄປໜ້ອຍໜຶ່ງຢູ່ໃນບົດທີ 3 ເນາະ ຂໍ້ທີ 21 ຫາຂໍ້ທີ 23 ເຊິ່ງເວົ້າເລື່ອງຂອງການທີ່ວ່າ ດັ່ງນັ້ນແຫຼະເນາະ ຢ່າໃຫ້ຜູ້ໃດຍົກມະນຸດຂຶ້ນມາອວດ ດ້ວຍວ່າສິ່ງສາລະພັດກໍເປັນຂອງພະເຈົ້າແລ້ວ, ຂອງພວກເຈົ້າແລ້ວ. ເຖິງວ່າໂປໂລ ຫຼື ອາໂປໂລ ຫຼື ໂປໂລ ຫຼື ໂລກ ຫຼື ຊີວິດ ຫຼື ຄວາມຕາຍ ຫຼື ປັດຈຸບັນ ຫຼື ອະນາຄົດກໍດີ, ສິ່ງສາລະພັດເຫຼົ່ານີ້ກໍເປັນຂອງພວກເຈົ້າ, ແລະ ພວກເຈົ້າເປັນຂອງພະຄຣິດ, ແລະ ພະຄຣິດຊົງເປັນຂອງພວກເຈົ້າ. ເຊິ່ງວ່າຢູ່ໃນທີ່ນີ້ແມ່ນຢູ່ໃນຂໍ້ທີ 1 ຂອງບົດທີ 4 ເນາະ, ອາຈານໂປໂລຢາກສະຫຼຸບໜ້ອຍໜຶ່ງກ່ຽວກັບສິ່ງທີ່ວ່າເພິ່ນກ່າວໄວ້ ຄືການທີ່ວ່າເປັນຫຍັງເພິ່ນຈຶ່ງຍົກເອົາຕົວຢ່າງເນາະ ຄືຂອງໂປໂລ ຫຼືວ່າຂອງອາໂປໂລເນາະ ມາໃຫ້ພີ່ນ້ອງໄດ້ເຫັນ ແລະ ກ່າວໃນການທີ່ວ່າເພິ່ນນັ້ນເປັນຜູ້ຮັບໃຊ້ຂອງພະເຈົ້າເທົ່ານັ້ນ, ບໍ່ໄດ້ມີໃຜທີ່ວ່າມີສິດອຳນາດເໜືອຈາກອົງພະຜູ້ເປັນເຈົ້າເລີຍ. ມື້ນີ້ໃນຫົວຂໍ້ທີ່ພວກເຮົາຈະໄດ້ມາຕຶກຕອງນຳກັນກໍຄື ຊື່ວ່າ ຜູ້ຮັບໃຊ້ຂອງພະຄຣິດ. ພີ່ນ້ອງຈະເຫັນເລີຍວ່າຢູ່ໃນຕັ້ງແຕ່ຂໍ້ທີ 1 ເນາະ ຫາຂໍ້ທີ 21 ນີ້ ຈະເປັນການທີ່ອາຈານໂປໂລໄດ້ກ່າວໜູນໃຈເນາະ, ເລີ່ມຈາກຂໍ້ທີ 1 ຫາຂໍ້ທີ 5 ກ່ອນ. ຂໍ້ທີ 1 ຫາຂໍ້ທີ 5 ແມ່ນເລີ່ມດ້ວຍການທີ່ວ່າເພິ່ນກ່າວແທນຕົນເອງ ພ້ອມກັບຕອບໂຕ້ເນາະ ຜູ້ທີ່ວ່າໂຈມຕີເພິ່ນໃນທີ່ນັ້ນເນາະ, ເພິ່ນກໍໄດ້ມີການຕອບໂຕ້ເນາະ ຢູ່ໃນຈົດໝາຍຂອງເພິ່ນ. ແລ້ວຢູ່ຂໍ້ທີ 6 ຫາຂໍ້ທີ 13 ເນາະ ອາຈານໂປໂລໄດ້ບອກວ່າເປັນຫຍັງເພິ່ນຕ້ອງຍົກເອົາຕົວຢ່າງເນາະ ຂອງເພິ່ນ ແລ້ວກໍຂອງອາໂປໂລນັ້ນຂຶ້ນມາ, ແລ້ວພ້ອມກັບວ່າເພິ່ນກໍໄດ້ໃຊ້ຄຳເວົ້າໃນການທີ່ເຍາະເຍີ້ຍເນາະ ຕື່ມໜ້ອຍໜຶ່ງເນາະ ກ່ຽວກັບການທີ່ໃຊ້ເພິ່ນວ່າ ຜູ້ທີ່ວ່າຕຳໜິເພິ່ນນັ້ນ ຫຼືວ່າຄູ່ຕໍ່ສູ້ເພິ່ນນັ້ນນະ ເປັນຄົນທີ່ສະຫຼາດ ແລະ ເຂັ້ມແຂງ, ແຕ່ໃນຂະນະດຽວກັນເພິ່ນເປັນຄົນໂງ່ ແລ້ວກໍອ່ອນແຮງເນາະ. ແລະ ຢູ່ໃນຂໍ້ທີ 14 ຫາຂໍ້ທີ 21 ແມ່ນເປັນການທີ່ວ່າສະຫຼຸບຂໍ້ຄວາມທີ່ເພິ່ນຂຽນນັ້ນວ່າ ເປັນຫຍັງເພິ່ນຈຶ່ງໃຊ້ຄວາມເວົ້າແບບນັ້ນ, ເພື່ອທີ່ຈະບໍ່ໄດ້ເປັນພຽງແຕ່ຄຳເວົ້າທີ່ຕິຕຽນ, ແຕ່ເປັນການໃຫ້ຄຳແນະນຳໃນການໃຊ້ຊີວິດໃນທາງທີ່ຖືກຕ້ອງຂອງອົງພະຜູ້ເປັນເຈົ້າເຊັ່ນດຽວກັນ, ພ້ອມກັບກ່າວວ່າເປັນຫຍັງເພິ່ນຈຶ່ງໃຊ້ຕີໂມທຽວເນາະ ມາຫາເຂົາເຈົ້າດ້ວຍ. ເຊິ່ງໃນພະຄຳພີສະບັບສຶກສາເນາະ ກໍຄືແມ່ນຈະໄດ້ເວົ້າກ່າວໜ້ອຍໜຶ່ງກ່ຽວກັບການທີ່ວ່າ ຕີໂມທຽວມາຫາເຂົາເຈົ້າເນາະ ພ້ອມກັບຈົດໝາຍ, ອາດຈະມາພ້ອມກັບຈົດໝາຍ 1 ໂກລິນໂທ ຂອງອາຈານເປໂຕກໍໄດ້ເນາະ. ເຊິ່ງໂຕນີ້ກໍແມ່ນເຮັດໃຫ້ເຮົາເຫັນພາບຫຼາຍຂຶ້ນວ່າ ການທີ່ຢູ່ໃນບົດທີ 4 ນີ້ເວົ້າກ່ຽວກັບການທີ່ຄຣິສຕະຈັກເລີ່ມແຕກແຍກເນາະ ແລ້ວກໍເລີ່ມແບ່ງເປັນພັກເປັນພວກເນາະ ຫຼືວ່າເປັນຝ່າຍ. ສະນັ້ນ ແລ້ວກໍຜູ້ນັ້ນກໍວ່າເຮົາເປັນສິດຂອງຜູ້ນີ້, ຜູ້ນີ້ກໍວ່າເຮົາກໍເປັນສິດຂອງຜູ້ນັ້ນ. ແຕ່ສຸດທ້າຍແລ້ວ ອາຈານໂປໂລຢາກຢ້ຳເຕືອນພວກເຮົາອີກບາດໜຶ່ງ ພີ່ນ້ອງ ວ່າພວກເຮົາເປັນສິດຂອງເຈົ້ານາຍຜູ້ດຽວ ກໍຄືພຣະຄຣິດເນາະ. ເຮົາມາເບິ່ງກັນໜ້ອຍໜຶ່ງໃນເບື້ອງຂອງຄຳວ່າ servant ຫຼືວ່າຄຳວ່າຜູ້ຮັບໃຊ້ເນາະ. ຢູ່ໃນພາສາກຣີກມີຄຳວ່າ doulos ເນາະ ເຊິ່ງແປວ່າຂ້າທາດ. ອາຈານໂປໂລໃຊ້ຄຳນີ້ໃນການທີ່ອະທິບາຍ ເຊິ່ງເມື່ອເຮົາເວົ້າຄຳວ່າຂ້າທາດ ໃນປັດຈຸບັນນີ້ອາດຈະຟັງບໍ່ຄ່ອຍມ່ວນປານໃດເນາະ, ແຕ່ອາຈານໂປໂລໃຊ້ຄຳນີ້ໃນການທີ່ຈະມາແທນໂຕຂອງເພິ່ນ ຄືເປັນຂ້າທາດ ພີ່ນ້ອງ. ໃຫ້ເຮົາຄິດພາບນຳກັນແບບນີ້, ຄຳວ່າຂ້າທາດແມ່ນຜູ້ທີ່ວ່າອຸທິດຕົນຮັບໃຊ້ເຈົ້ານາຍຕະຫຼອດຊົ່ວຊີວິດຂອງເຂົາເຈົ້າ. ແລ້ວຂ້າທາດກໍຄືເຂົາເຈົ້າຮູ້ວ່າແມ່ນໃຜເປັນເຈົ້ານາຍຂອງເຂົາເຈົ້າ. ເຊັ່ນດຽວກັນກັບເປັນຫຍັງອາຈານໂປໂລ ຫຼືວ່າຜູ້ຮັບໃຊ້ຈຶ່ງໃຊ້ຄຳວ່າຂ້າທາດນີ້ແທນຕົນເອງ, ຍ້ອນວ່າຂ້າທາດກໍຄືຜູ້ທີ່ຖວາຍໂຕເນາະ ຮັບໃຊ້ພຣະຄຣິດ, ຜູ້ທີ່ຖວາຍໂຕໃນການອຸທິດຕົນ ໃນການປະຕິບັດຕາມ. ພີ່ນ້ອງຈະເຫັນຢູ່ໃນຂໍ້ທີ 1 ເນາະ ອາຈານໂປໂລກໍເວົ້າຕື່ມວ່າ ເປັນຜູ້ທີ່ປ້ອງກັນຮັກສາຄວາມຈິງອັນເລິກລັບຂອງພະເຈົ້າ. ຂໍ້ທີ 2 ເນາະ ຜູ້ຮັບຜິດຊອບປ້ອງກັນຮັກສາຄວາມ ຕ້ອງເປັນຄົນສັດຊື່ເນາະ. ສະນັ້ນໂຕນີ້ຄືວ່າເພິ່ນບໍ່ໄດ້ພຽງແຕ່ໃຊ້ຄຳວ່າເຮົາເປັນຜູ້ຮັບໃຊ້ເທົ່ານັ້ນ, ແຕ່ຢູ່ໃນພາສາກຣີກກໍຄືແມ່ນການທີ່ວ່າເປັນຂ້າທາດຂອງພຣະຄຣິດ, ຄືຜູ້ທີ່ດຳລົງດ້ວຍການຊົງນຳຂອງພຣະຄຣິດ ຂອງເຈົ້ານາຍເໜືອຊີວິດ, ຜູ້ທີ່ໄດ້ຮັບການເສີມສ້າງ, ຜູ້ທີ່ໄດ້ຮັບ ເອີ້ນວ່າຄວາມສຳພັນໃໝ່ກັບອົງພະຜູ້ເປັນເຈົ້າ ແລະ ປະຕິບັດຕາມການຊົງສັ່ງຂອງເຈົ້ານາຍຂອງເຮົາ. ນັ້ນຄືຄຳວ່າຂ້າທາດທີ່ອາຈານໂປໂລໃຊ້ຢູ່ໃນອັນ ແລະ ເປັນຄຳທີ່ວ່າເມື່ອເຮົາຈ້ອມລົງໄປເບິ່ງຢູ່ໃນພາສາກຣີກເນາະ ແມ່ນເຂົາເຈົ້າກໍຈະເວົ້າເລື່ອງຂອງຂ້າທາດວ່າເປັນແບບໃດ, ເຊິ່ງພີ່ນ້ອງສາມາດຄົ້ນຕື່ມເບິ່ງໄດ້ ຫຼື ສຶກສາເພີ່ມຕື່ມໄດ້. ແລ້ວຢູ່ໃນຂໍ້ທີ 6 ຫາຂໍ້ທີ 7 ທີ່ວ່າຂ້າພະເຈົ້າໄດ້ອ່ານໄປນັ້ນ ຄືການທີ່ວ່າອາຈານໂປໂລຂຶ້ນຕົ້ນດ້ວຍການທີ່ວ່າ ພີ່ນ້ອງທັງຫຼາຍເອີຍເນາະ. ຄຳວ່າພີ່ນ້ອງທັງຫຼາຍໃນທີ່ນີ້ມັນບໍ່ໄດ້ສະເພາະແຕ່ຜູ້ໃດຜູ້ໜຶ່ງ, ແຕ່ເປັນພີ່ນ້ອງທຸກຄົນທີ່ກຳລັງຟັງໄດ້ຍິນ ແລະ ຜູ້ທີ່ວ່າກຳລັງອ່ານຈົດໝາຍຂອງອາຈານໂປໂລຢູ່. ເພິ່ນໄດ້ບອກວ່າເປັນຫຍັງເພິ່ນຈຶ່ງຍົກຕົວຢ່າງຂອງເພິ່ນເອງກັບຂອງອາໂປໂລຂຶ້ນມາ, ກໍຍ້ອນວ່າເພິ່ນຢາກໃຫ້ຜູ້ທີ່ວ່າໄດ້ຟັງ ແລະ ໄດ້ອ່ານນັ້ນໄດ້ຮັບປະໂຫຍດ. ແຕ່ສິ່ງທີ່ເພິ່ນໄດ້ຢ້ຳອີກກໍຄືແມ່ນວ່າ ຢ່າອອກນອກຂອບເຂດພະຄຳພີເນາະ. ຄືການທີ່ວ່າໃນຍຸກປັດຈຸບັນນີ້ ຂໍຍົກຕົວຢ່າງໜ້ອຍໜຶ່ງເນາະພີ່ນ້ອງ, ໃນຍຸກປັດຈຸບັນນີ້ ບໍ່ວ່າເຮົາຈະໄປຟັງ, ເຮົາຈະໄປອ່ານ, ເຮົາຈະໄປເບິ່ງຢູ່ໃສມາເນາະ, ຢາກໃຫ້ພີ່ນ້ອງໄດ້ກັບເອົາສິ່ງນັ້ນເຂົ້າມາເບິ່ງຢູ່ໃນມຸມມອງຂອງພະຄຳພີ ຫຼື ຢູ່ໃນພະຄຳຂອງພະເຈົ້າວ່າ ພະຄຳຂອງພະເຈົ້າກ່າວແບບໃດໃນພະຄຳນີ້ ຕໍ່ກັບສິ່ງທີ່ເຮົາໄດ້ໄປສຶກສາມາ ຫຼື ເຮົາໄປຮຽນຮູ້ມາ. ເພາະສຸດທ້າຍແລ້ວ ພະຄຳຂອງພະເຈົ້າເນາະພີ່ນ້ອງ ເປັນພະຄຳແຫ່ງສະຕິປັນຍາ, ເປັນພະຄຳຂອງພະເຈົ້າທີ່ສົ່ງໃຫ້ກັບທຸກໆຄົນເນາະ ຈາກລຸ້ນໜຶ່ງສູ່ອີກລຸ້ນໜຶ່ງ ແລະ ພະຄຳຂອງພະເຈົ້າຈະເປີດເຜີຍໃຫ້ພວກເຮົາ. ແລະ ຢ່າລືມວ່າພວກເຮົາມີພະວິນຍານບໍລິສຸດຂອງພະເຈົ້າທີ່ຈະຊ່ວຍໃຫ້ພວກເຮົາໄດ້ເຂົ້າໃຈຂໍ້ເລິກລັບຂອງພະເຈົ້າ. ສະນັ້ນເນາະ ອີກເທື່ອໜຶ່ງ ຢ່າອອກນອກຂອບເຂດພະຄຳພີເນາະ ແລະ ຢ່າໃຫ້ຜູ້ໜຶ່ງຜູ້ໃດເນາະອວດຕົນເອງ, ຢ່າຍົກຜູ້ນັ້ນຂຶ້ນ ຫຼືວ່າຂົ່ມຜູ້ໜຶ່ງລົງ, ເພາະວ່ານີ້ມັນບໍ່ແມ່ນການທີ່ເຮົາສະທ້ອນຄວາມຮັກຂອງພະຄຣິດເນາະ ໃຫ້ກັບຜູ້ຄົນ ຫຼືວ່າໃຫ້ກັບພີ່ນ້ອງທີ່ວ່າຢູ່ທີ່ໃນຄວາມເຊື່ອກໍດີ ຫຼື ພີ່ນ້ອງທີ່ວ່າເຮົາກຳລັງປະກາດກໍດີເນາະ. ແລ້ວຢູ່ໃນທີ່ນີ້ ສິ່ງທີ່ຂ້າພະເຈົ້າຢາກສະຫຼຸບນຳກັນ ກໍຄືຢູ່ໃນຂໍ້ທີ 14 ເນາະ ຫາຂໍ້ທີ 17 ເນາະ ໄດ້ກ່າວດ້ວຍວ່າ ເຮົາບໍ່ໄດ້ຂຽນຂໍ້ຄວາມເຫຼົ່ານີ້ເຖິງພວກເຈົ້າເພື່ອໃຫ້ພວກເຈົ້າອັບອາຍ, ແຕ່ເພື່ອເຕືອນສະຕິພວກເຈົ້າໃນຖານະເປັນລູກທີ່ຮັກຂອງເຮົາ. ເຖິງວ່າແມ່ນວ່າຊີວິດໃນພະຄຣິດພວກເຈົ້າມີຜູ້ຄວບຄຸມດູແລເປັນສິບພັນຄົນກໍຕາມ, ແຕ່ພວກເຈົ້າກໍມີພໍ່ຄົນດຽວເທົ່ານັ້ນ, ເພາະຊີວິດໃນພະເຢຊູຄຣິດເຈົ້ານັ້ນ ເຮົາໄດ້ກຳເນີດພວກເຈົ້າໂດຍຂ່າວປະເສີດ. ດັ່ງນັ້ນ ເຮົາຈຶ່ງຂໍຮ້ອງພວກເຈົ້າໃຫ້ປະຕິບັດຕາມແບບຢ່າງຂອງເຮົາ. ເຊິ່ງຂ້າພະເຈົ້າຂໍຢຸດຢູ່ທີ່ນີ້ກ່ອນເນາະ. ຄຳວ່າປະຕິບັດຕາມແບບຢ່າງຂອງເຮົານີ້ເນາະ ພີ່ນ້ອງ ຢູ່ໃນບົດທີ 11 ຂໍ້ທີ 1 ກໍໄດ້ກ່າວຄືກັນເນາະ, ອາຈານໂປໂລກໍໄດ້ກ່າວຄືກັນວ່າ ແບບຢ່າງຂອງເຮົາແມ່ນແບບຢ່າງແບບໃດເນາະ. ຄືເຈົ້າທັງຫຼາຍເອີຍເນາະ ຈົ່ງປະຕິບັດຕາມແບບຢ່າງຂອງເຮົາ ເໝືອນເຮົາປະຕິບັດຕາມແບບຢ່າງຂອງພະຄຣິດ. ແບບຢ່າງຂອງເຮົາທີ່ອາຈານໂປໂລໃຊ້ກໍຄືແບບຢ່າງໃນພະຄຣິດເນາະ. ພີ່ນ້ອງ, ແບບຢ່າງໃນພະຄຣິດນັ້ນຄົບຖ້ວນສົມບູນແລ້ວ ແລະ ຜູ້ທີ່ເປັນຜູ້ຕິດຕາມພະອົງກໍຕ້ອງເຮັດຕາມແບບຢ່າງຂອງນາຍຂອງຕົນ. ສະນັ້ນ ຖ້າສະຫຼຸບເນາະ ຄວາມກໍຄືແມ່ນວ່າ ຜູ້ຮັບໃຊ້ຂອງພະຄຣິດ ກໍຄືຜູ້ທີ່ມີພຣະຄຣິດຢູ່ໃນຊີວິດ, ຜູ້ທີ່ຟັງເຈົ້ານາຍຂອງຕົນເອງ, ຜູ້ທີ່ຮູ້ຈັກວ່າເຈົ້ານາຍຂອງຕົນເອງແມ່ນໃຜ ແລະ ປະຕິບັດຕາມນ້ຳພະໄທ, ຕາມຄຳສັ່ງຂອງເຈົ້ານາຍຂອງຕົນເອງ. ສຸດທ້າຍໃນຂໍ້ທີ 17 ເນາະ ເພິ່ນກໍບອກອີກວ່າເປັນຫຍັງເພິ່ນຈຶ່ງໃຊ້ຕິໂມທຽວເນາະ ລູກທີ່ຮັກຂອງເພິ່ນນັ້ນໄປຫາຄຣິສຕະຈັກເນາະ ຢູ່ທີ່ໂກລິນໂທເນາະ ກໍຄືແມ່ນເພື່ອຊ່ວຍເຕືອນເຂົາເຈົ້າເນາະ ເພື່ອໃຫ້ເຂົາເຈົ້າໄດ້ດຳເນີນຊີວິດໃນຫຼັກຄຳສອນຂອງພຣະຄຣິດ. ເຊິ່ງມີບໍ່ພີ່ນ້ອງ ພວກເຮົາມີຕິໂມທຽວໃນຊີວິດຂອງພວກເຮົາບໍ່ເນາະ? ແນ່ນອນວ່າການເດີນທາງກັບອົງພຣະຜູ້ເປັນເຈົ້າເນາະ ເຮົາຍັງຕ້ອງການອີກຜູ້ໜຶ່ງ ຫຼືວ່າຕ້ອງການຜູ້ທີ່ຮ່ວມເດີນທາງ ທີ່ຈະຊ່ອຍເຕືອນເຮົາ ທີ່ຈະຊ່ອຍໃຫ້ເຮົາໄດ້ຮູ້ ຫຼືວ່າແມ້ແຕ່ວ່າຄູ່ຮ່ວມອະທິຖານຮ່ວມກັບເຮົາ ໃນການທີ່ໃຫ້ເຮົາໄດ້ເຕີບໂຕຂຶ້ນໃນອົງພຣະຜູ້ເປັນເຈົ້າຫຼາຍຂຶ້ນ. ຫາກພີ່ນ້ອງຍັງບໍ່ມີເນາະ ໃຫ້ພີ່ນ້ອງອະທິຖານກັບພຣະເຈົ້າເນາະ ແລ້ວກໍເລີ່ມໂອ້ລົມກັບຜູ້ທີ່ວ່າພຣະເຈົ້າຈະນຳມາໃນຊີວິດຂອງເຮົາ ທີ່ຈະເປັນຕິໂມທຽວ ທີ່ຈະເປັນຜູ້ທີ່ວ່າຍ່າງໃນຄວາມເຊື່ອຮ່ວມກັນກັບເຮົາ ແລະ ເຕີບໂຕກັນໄປພ້ອມກັນກັບເຮົາເນາະ. ແລະ ສຸດທ້າຍແລ້ວເນາະພີ່ນ້ອງ ຂໍພຣະເຈົ້າອວຍພອນ ແລະ ຂໍໃຫ້ພີ່ນ້ອງໄດ້ດຳເນີນຊີວິດໃນທາງຂອງອົງພຣະຜູ້ເປັນເຈົ້າ ແລະ ຂໍໃຫ້ພຣະເຈົ້າຜູ້ສ້າງຟ້າສະຫວັນ ແລະ ຈັກກະວານ ຈົ່ງອວຍພອນພີ່ນ້ອງໃນທຸກໆບ່ອນທີ່ພີ່ນ້ອງໄປ ໃນທຸກໆວັນທີ່ພວກເຮົາຕື່ນມາເນາະ ແລະ ພວກເຮົາຈະລົງໂຕລົງນອນ ໃຫ້ທຸກໆວັນເປັນທີ່ຖວາຍກຽດແດ່ອົງພຣະຜູ້ເປັນເຈົ້າດ້ວຍ ອະທິຖານໃນພຣະນາມຂອງພຣະເຢຊູຄຣິດເຈົ້າ. ເອແມນ. ແລ້ວພົບກັນພີ່ນ້ອງ. ບາຍບາຍ.